ສະບາຍດີຍາມແລງພີ່ນ້ອງເອີຍ. ຂ່າວດີເນາະ ຂ່າວໆເລື່ອງຄົນລາວຕິດຖ້ຳ ຕອນນີ້ກູ້ໄພເພິ່ນພົບແລ້ວວ່າຊັ້ນ. ປ້າ ຕິດຕາມຂ່າວນີ້ລຸ້ນກັນແບບວ່າ ລຸ້ນກັນມາຫຼາຍມື້ເນາະ. ເພິ່ນຕິດຕັ້ງແຕ່ວັນທີ 20 ຕອນນີ້ກໍວັນທີ 27 ຜ່ານມາ 7 ມື້. ຖືວ່າດີໃຈເນາະ ດີໃຈສຸດໆ ທີ່ວ່າເພິ່ນປອດໄພ ເພິ່ນປອດໄພພີ່ນ້ອງ ເພິ່ນຢູ່ໃນຖ້ຳ. ແຕ່ວ່າໂຊກດີຂະໜາດເລີຍ ບໍ່ຄິດວ່າເພິ່ນຊິເກັ່ງຂະໜາດນີ້ເນາະ ກູ້ໄພ. ເຈີແລ້ວຄັບ ເຮົາພົບແລ້ວຄັບ ເຮົາພົບແລ້ວຄັບ. ເຮົາເຈີແລ້ວຄັບ. ສຸດຍອດຫຼາຍເນາະ ເກັ່ງ. ເຈີແລ້ວ ເຈີເພື່ອນ ເຈີແລ້ວເນາະ ເຈີແລ້ວ ເຈີແລ້ວ. ໂອ້ ເຈີແລ້ວຄັບ ເຈີແລ້ວຄັບ. ໂອ້ ຕອນນີ້ຜົມເບນนะครับ ມິໂກະนะครับ ได้มาเจอห้าคนลาวแล้วนะครับ นี่นะครับ ทุกคนปลอดภัยดีนะครับ เดี๋ยวเราจะทำการช่วยเหลือต่อไปนะครับ ມາຈາກຝັ່ງໄທ ແລ້ວກໍມີຊາວຕ່າງຊາດທີ່ວ່າຊ່ອຍຢູ່ຊ່ວງ 13 ໝູປ່ານັ້ນເດ້ ຈັກຊື່ເພິ່ນແນວໃດເຮົາກໍບໍ່ຈື່ ແຕ່ວ່າເພິ່ນກໍສູ້ຂະໜາດ ສູ້ເຕັມທີ່. ຫຼັງຈາກເພິ່ນເຂົ້າໄປພົບແລ້ວເຫັນຫ້າຄົນວ່າຊັ້ນ ເຂົາວ່າຕິດເຈັດຄົນ ແຕ່ວ່າເຫັນຫ້າຄົນໜຶ່ງ ເຫັນຫ້າຄົນ. ນີ້ກໍມາເຝົ້າໄກ່ຢູ່ນີ້ເວີຍ ຫາກະຮູ້ຂ່າວ ແລ້ວກໍເບິ່ງຕິດຕາມຂ່າວໄປນຳ ເຝົ້າໄກ່ໄປນຳ. ຖືວ່າດີໃຈຫຼາຍເນາະ ດີໃຈທີ່ວ່າ ໜຶ່ງກໍເພາະວ່າຄົນລາວເນາະ ຕິດຕາມຂ່າວຄືກັນ ຢາກກໍເປັນຫ່ວງກູ້ໄພເພິ່ນນຳແດ່ ເບິ່ງສະພາບເຂົ້າໄປ ກູ້ໄພເພິ່ນວ່າບໍ່ແມ່ນຖ້ຳ ເຂົ້າໄປທຳອິດນະ ມັນເປັນຮູ ເພິ່ນວ່າ ເປັນຮູ ຮູ ບໍ່ຮູ້ຮູອີ່ຫຍັງດອກ ອາດຊິຫາຊັບຫາຫຍັງ ເຮົາກໍບໍ່ຮູ້ຈັກ ຊິເປັນອັນຫາທອງຫາຫຍັງ ອັນນີ້ບໍ່ຮູ້ດອກ ແຕ່ວ່າເຂົ້າໄປຍາມຝົນເນາະ ມັນອາດຈະເກີດອຸບັດຕິເຫດ ແບບວ່າມັນເຈື່ອນ ມັນຫຍັງ ນ້ຳຖ້ວມ. ຕອນນີ້ເພິ່ນເຫັນແລ້ວ ພົບເຫັນຮຽບຮ້ອຍ ດີໃຈນຳຫຼາຍໆເນາະ ຖືວ່າໂຊກດີຫຼາຍ ເພິ່ນເຈີແລ້ວ ເພິ່ນກໍຖ່າຍພາບ ເກັບພາບອອກມາໃຫ້ເບິ່ງແລ້ວ ນັ່ງແບບຄ້າຍໆຄືພົບ 13 ໝູປ່າທີ່ນັ່ງໃນຖ້ຳນະ ຄ້າຍໆດຽວກັນ ແບບອັນດຽວກັນເລີຍ ນັ່ງລໍຄອຍການຊ່ອຍເຫຼືອນະ. ເຊິ່ງຄົນຢູ່ຂ້າງໃນນະ ເຂົາບໍ່ຮູ້ຈັກດອກວ່າຄົນທາງນອກຊິມາຊ່ອຍເຂົາບໍ່ ເຊິ່ງເຂົາກໍຢູ່ກັນແບບວ່າ ຢູ່ກັນໂດຍບໍ່ຮູ້ຊ້ຳວ່າໃຜຊິມາຊ່ອຍ ຢູ່ກັນນີ້ພາວະນາແຕ່ວ່າໃຫ້ນ້ຳອອກ ໃຫ້ນ້ຳແຫ້ງ ແຕ່ວ່າສຸດທ້າຍກໍມີຄົນມາຊ່ອຍຈົນໄດ້ ຖືວ່າໂຊກດີສຸດໆແຫຼະ ທີ່ທີມງານກູ້ໄພທາງຝັ່ງໄທເພິ່ນຊ່ອຍກັນເຕັມທີ່ຈົນສຳເລັດເນາະ ຈົນສຳເລັດ. ບາດນີ້ເພິ່ນກໍຊິສືບຕໍ່ຄິດແຜນຊິນຳໂຕອອກມາເນາະ. ເຈີແລ້ວກໍຍັງວ່າບໍ່ແມ່ນວ່າຊິເອົາອອກມາໄດ້ໂລດ ໄດ້ເບິ່ງສະພາບຖ້ຳແລ້ວ ມັນນ້ອຍແຮງເດ້ ເພາະວ່າຄົນທີ່ນັ່ງລໍໃນຫັ້ນກໍຂາດແບບວ່າອອກຊີເຈນເນາະ ທີ່ແບບວ່າມັນຢູ່ໃນຖ້ຳ ມັນປິດ ຖ້ຳປິດ ມັນກໍຫາຍໃຈລຳບາກ ຄົນມັນຕ້ອງເມື່ອຍ ຕ້ອງເພຍ. ແຕ່ວ່າຕາມຂ່າວມາກໍຍັງໂຊກດີທີ່ວ່າຄົນທີ່ເພິ່ນເຂົ້າໄປຂ້າງໃນນະ ເພິ່ນຖືພົກສະບຽງອາຫານເຂົ້າໄປນຳ ກໍຕາມທີ່ຄອບຄົວເພິ່ນເວົ້າມາວ່າ ເພິ່ນຊິເຂົ້າໄປຢູ່ປະມານ 5-6 ມື້ພຸ້ນແຫຼະ ປະມານ 5-6 ມື້ ເພິ່ນຖືອາຫານສະບຽງໄປນຳ ຊິໄປຫາອີ່ຫຍັງ ເພິ່ນກໍຊິໄປຫາສິ່ງຂອງທີ່ມີຄ່າແຫຼະ ເປັນທອງຄຳເປັນຫຍັງແຫຼະ. ຍັງໄຄຊິມີອາຫານກິນແດ່ ແຕ່ກໍໂຊກດີຫຼາຍ. ບັດນີ້ກໍລໍຕິດຕາມຂ່າວ ເພິ່ນຊິເອົາອອກມາແນວໃດ ເພິ່ນຊິເອົາອອກມາແນວໃດເນາະ. ລຸ້ນກວ່າຮອດຂ່າວຫຍັງ ເຮົາຄົນລາວຄືກັນນີ້ລຸ້ນຂະໜາດເລີຍ ແບບວ່າ ສິ່ງທີ່ຄິດເປັນຢ້ານນ້ຳຖ້ວມເຂົາເຈົ້ານະ ຢູ່ໃນນະ ຢ້ານນ້ຳຖ້ວມ ເຂົາເຈົ້າທີ່ວ່າເຂົ້າໄປແລ້ວຢ້ານເຈີ ກໍຢ້ານເຈີແບບວ່າ ເຈີຮ່າງໄຮ້ວິນຍານຫັ້ນເດ ຢ້ານ ຕ້ອງຢ້ານທີ່ສຸດ. ແຕ່ວ່າເພິ່ນກໍໄປຢູ່ໂພງໃຫຍ່ ໂພງໃຫຍ່ ຫຼືວ່າຖ້ຳໃຫຍ່ຫັ້ນແຫຼະ ກໍເລີຍເຮັດໃຫ້ປອດໄພ. ແຕ່ວ່າເຫັນແຕ່ຫ້າຄົນນີ້ ດຽວລໍເບິ່ງ ຕິດຕາມຂ່າວນຳກັນພີ່ນ້ອງເອີຍ. ນີ້ມາໄລ່ໄກ່ ມາເຝົ້າໄກ່ກັນໜ້າບ້ານ ແລ້ວກໍຕິດຕາມຂ່າວໄປນຳ. ສຸດທ້າຍກໍພົບຈົນໄດ້ ດີໃຈຫຼາຍ. ໄລ່ໄກ່ຂຶ້ນເມືອລະ ໂອ້. ໄລ່ໄກ່ຂຶ້ນເມືອ. ເກັ່ງ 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 ຍອມຮັບເພິ່ນເກັ່ງແຮງ. ໂດຍຫົວໃຈຄົນລາວກໍຄືແບບຍົກຍ້ອງແບບສຸດໆຍອດເລີຍ ທີມງານກູ້ໄພຝັ່ງໄທ ແລ້ວກໍກູ້ໄພຝັ່ງລາວ ແລ້ວກໍຊາວຕ່າງຊາດ ເພາະວ່າເລື່ອງນີ້ເປັນເລື່ອງໃຫຍ່ເດ້. ຂະໜາດວ່າຊ່ອງດັງໆຢູ່ຕ່າງປະເທດເພິ່ນຍັງອອກຂ່າວ ເພິ່ນຍັງອອກຂ່າວຫຼາຍຊ່ອງນະ ຫຼາຍປະເທດເພິ່ນຍັງໃຫ້ຄວາມສົນໃຈກັບເລື່ອງນີ້ນະ ເພິ່ນຍັງໃຫ້ຄວາມສົນໃຈ. ໃນຖ້ຳມັນກະ ກູ້ໄພເພິ່ນກະບໍ່ໄດ້ເຂົ້າໄປ ແຕ່ພຽງທີມງານເພິ່ນ ເພາະວ່າຊິມີຢູ່ສອງຄົນທີ່ວ່າເຄີຍເຂົ້າອອກຖ້ຳນັ້ນນະ ຖ້ຳທີ່ມີຄົນຕິດຢູ່ ກໍຄືເປັນລູກຊາຍຂອງຄົນທີ່ຕິດໃນຖ້ຳ ແລະກໍເປັນນ້ອງຊາຍຂອງຄົນທີ່ຕິດໃນຖ້ຳຫັ້ນແຫຼະ ສອງຄົນທີ່ເຂົາເຈົ້າເຄີຍເຂົ້າເຄີຍອອກຫັ້ນເດ້ ເຄີຍເຂົ້າເຄີຍອອກ ແລ້ວເຂົາເຈົ້າຈະຮູ້ວ່າ ມັນມີຈັກໂພງ ແລ້ວກໍມີຍາວປະມານໃດ ປະມານໃດ ແລ້ວກໍເຮັດໃຫ້ກູ້ໄພວິເຄາະ ແລ້ວກໍພາໄປເບິ່ງນັ້ນນັ້ນນີ້ນີ້ເດ້ ຈັ່ງນຳມາສູ່ຄວາມສຳເລັດໃນຄັ້ງນີ້. ຖ້າບໍ່ມີສອງຄົນນັ້ນກໍຄືແບບ ມັນກໍຈະທຳງານລຳບາກ ເພາະວ່າມັນຈະໄດ້ເດົາ ອີ່ຫຍັງກໍຄາດເດົາເບິດ. ແຕ່ວ່າມີສອງຄົນນັ້ນແຫຼະ ມັນຈະບໍ່ໄດ້ຄາດເດົາ ເພາະວ່າເຂົາຮູ້ຈັກເປັນຢ່າງດີເລີຍວ່າຖ້ຳຕົງນັ້ນນະ ມັນໄປແບບໃດແບບໃດຫັ້ນເດ ມັນຮູໃຫຍ່ຮູນ້ອຍແບບໃດຫັ້ນເດ ເຂົາຈະຮູ້ຈັກເລີຍ. ຮີໂຮ່ສອງຄົນກໍຄືຊາຍໜຸ່ມນີ້ແຫຼະ ອາຍຸປະມານ 20 ປາຍ 20 ປາຍຫາ 30 ນີ້ແຫຼະ ສອງຄົນທີ່ພາກູ້ໄພເຂົ້າໄປ ເພິ່ນກໍສູ້ຄືກັນຫັ້ນແຫຼະ. ຖືວ່າສຸດຍອດຫຼາຍ ກໍຄືກຳລັງໃຈລົ້ນຫຼາມຫັ້ນເດ້ ກຳລັງໃຈທົ່ວເບິດເລີຍ ທົ່ວເບິດຫຼາຍປະເທດທີ່ຊ່ອຍກັນ ຊ່ອຍກັນເປັນກຳລັງໃຈ. ບໍ່ວ່າຈະຄົນດັງເພິ່ນກໍຊ່ອຍທາງດ້ານທຶນຮອນ ຫຼາຍຢ່າງ ຊ່ອຍກັນກໍ ໂອ້ ສຳເລັດຈົນໄດ້ເນາະ. ທີມງານໜ່ວຍກູ້ໄພເພິ່ນກໍດີໃຈສຸດເລີຍ ແບບ ປາດໂທ້ ດີໃຈສຸດໆ. ນັ້ນແຫຼະພີ່ນ້ອງ ທຸກໆຊີວິດລ້ວນມີຄ່າ ລ້ວນມີຄ່າສະເໝີ. ເວົ້າຫັ້ນແຫຼະ ຊ່ອຍກັນ ຊ່ອຍກັນໄປ ທຸກຄົນເຂົາຊ່ອຍກັນດ້ວຍໃຈ ໂດຍບໍ່ໄດ້ຫວັງຫຍັງຕອບແທນ ແຕ່ວ່າຊ່ອຍກັນດ້ວຍໃຈ ທັງທີ່ຮູ້ຢູ່ວ່າໃນຖ້ຳນະມັນອັນຕະລາຍຂະໜາດໃດ ແຕ່ເພິ່ນກໍຍັງເຂົ້າໄປຊ່ອຍກັນ ເພື່ອວ່າຢາກໃຫ້ຜູ້ທີ່ຕິດໃນຖ້ຳລອດຊີວິດເນາະ. ນັ້ນແຫຼະ ເກັ່ງສຸດໆເລີຍ. ກໍຮູ້ວ່າ ນັກດຳນ້ຳທີ່ວ່າເຂົ້າໄປຊ່ອຍ ຈາກຄົນໜຶ່ງນະ ທີ່ມາຈາກຕ່າງປະເທດ ເພິ່ນຢູ່ປະເທດຟິນແລນພີ່ນ້ອງ ຟິນແລນ ແບບເພິ່ນກໍສູ້ສຸດ ຄືມີສອງຄົນເນາະທີ່ເຂົ້າໄປພໍ້ ຄືນັກດຳນ້ຳຈາກໄທນະຄົນໜຶ່ງ ແລ້ວກໍຈາກຟິນແລນນະ ເພິ່ນດຳເຂົ້າອຸໂມງສຸດທ້າຍເດ້ ອຸໂມງເງິນ ອຸໂມງທີ່ວ່າເຫຼືອ 10 ແມັດສຸດທ້າຍນະ ດຳເຂົ້າໄປແລ້ວກໍເຈີພໍດີເລີຍ ພໍດີນັ່ງລໍຖ້າຢູ່ ໂຊກດີຂະໜາດ. ລໍຕິດຕາມກັນໄປພີ່ນ້ອງ ຊິເອົາອອກມາແນວໃດບັດນີ້. ຂ່າວນີ້ກໍຄືຂ່າວໜ້າໜຶ່ງພີ່ນ້ອງເອີຍ. ໂອ້ຍ ຄືທີມເພິ່ນຖືວ່າດີໃຈສຸດໆແຫຼະ ທີມກູ້ໄພນະ ໂອ້ຍ ສຸດຍອດແຫ່ງການດີໃຈ. ຄົນທີ່ລໍຟັງຂ່າວ ລໍເບິ່ງຂ່າວກໍເບິ່ງກັນແບບທົ່ວເລີຍ ບໍ່ວ່າຈະເປັນຝັ່ງລາວຝັ່ງໄທເນາະ ລໍຕິດຕາມຂ່າວນີ້ ສຸດຍອດ ສຸດຍອດ. ພີ່ນ້ອງເອີຍ ຮ້ອນແຮງ ຕິດຕາມຂ່າວຕະຫຼອດ. ສຸດທ້າຍກໍພົບ. ພົບບໍ່? ພໍ້ຫວ່າງ 16 ໂມງກວ່າໆນີ້. ເປັນຈັ່ງໃດ? ຂ້ອຍຍັງບໍ່ຮູ້ຂ່າວເລີຍ. ເຫັນຫ້າຄົນ ຍັງລອດຊີວິດເບິດຫ້າ ນັ່ງຄ້າຍໆ ຄືກັບເພິ່ນເຈີໝູປ່າແຫຼະ ທີມໝູປ່າ ນັ່ງແບບໄຮ້ຄວາມຫວັງຫັ້ນເດ້ ແບບວ່າບໍ່ຮູ້ຊ້ຳວ່າຄົນຊິເຂົ້າມາຊ່ອຍ ນັ່ງແບບມືດຢູ່ເດ້ ແຕ່ວ່າເຂົາເຈົ້າກໍມີຄົບໄຟໂຄມເຂົາເຈົ້າຢູ່. ພີ່ນ້ອງເອີຍ ເປັນບຸນ ສາທຸ ບຸນລະ. ກໍລຸ້ນຢູ່ ເບິ່ງສະພາບຖ້ຳແບບ ແລ້ວກໍເບິ່ງໜ່ວຍກູ້ໄພເພິ່ນເຂົ້າໄປ ແບບມັນແທບແບບວ່າ ແທບເປີເຊັນທີ່ລອດຊີວິດນ້ອຍ ເຮົາຄິດວ່າ ໂອ້ຍ ໂອກາດກໍນ້ອຍເນາະ. ບາດນີ້ເບິ່ງຄລິບພັດຄິດເປັນຫ່ວງທີມກູ້ໄພນຳແດ່ ແບບວ່າເບິ່ງເຂົ້າໄປເນາະ ອາກາດມັນໜ້ອຍເດ້ ເຂົາເຈົ້າກໍຈະຖືວ່າຍັງມີບຸນຢູ່ທີ່ເຂົາເຈົ້າລອດ ພີ່ນ້ອງເອີຍ. ຊ່ອຍອອກມາໄດ້ແລ້ວຫຼືຍັງ? ແຄ່ເຂົ້າໄປພົບ ກໍຄືຄົນທີ່ພົບກໍຄືມີນັກດຳນ້ຳຄົນໄທໜຶ່ງຄົນ ແລ້ວກໍຄົນຟິນແລນໜຶ່ງຄົນເດ້ ພໍ່ໃຫຍ່ຝຣັ່ງພຸ້ນນັ້ນນະ ຜູ້ເຈີອັນ 13 ໝູປ່ານະ. ເຂົາກໍມີກຳລັງໃຈຂຶ້ນມາບາດ ບາດນີ້ເຂົາເຈົ້າກໍດີໃຈເຮກັນເລີຍ ແບບວ່າມີແຕ່ວາງແຜນເພິ່ນຊິເອົາອອກແນວໃດບາດນີ້. ຄືບໍ່ເອົາຫຍັງໃຫ້ກິນກ່ອນນະ? ກໍມີຫັ້ນແຫຼະ ແຕ່ວ່າຕາມທີ່ເພິ່ນບອກມານັ້ນ ເມຍຜູ້ທີ່ເຂົ້າໄປນະ ຄືເຂົາເຈົ້າຕຽມສະບຽງໄປຢ່າງຕ່ຳຢູ່ໃນປະມານ 5-6 ມື້ ເຂົາເຈົ້າຍັງມີກິນຢູ່ ເພາະວ່າເຂົາເຈົ້າຊິເຂົ້າໄປເຫິງເດ້. ແຕ່ວ່ານ້ຳມັນກໍເລີຍອັນນັ້ນຖ້ວມກ່ອນ. ຖືວ່າເປັນຂ່າວດີຂອງຫຼາຍໆປະເທດເນາະ ທີ່ຕິດຕາມຂ່າວນຳກັນ ໃຈຈົດໃຈຈ່ໍເນາະ ການຄົ້ນຫາຜູ້ຕິດໃຕ້ຖ້ຳຢູ່ເມືອງລ່ອງແຈ້ງ ແຂວງໄຊສົມບູນເນາະ. ສຸດທ້າຍກໍພົບ ພົບຫວ່າງໃດນີ້ແຫຼະພີ່ນ້ອງ ຫວ່າງ 14 ນາລິກາ 16 ນາລິກາປາຍໆເນາະ. ພົບແລ້ວ ພົບແລ້ວ ກໍລໍຕິດຕາມ ລໍຕິດຕາມເບິ່ງວ່າເພິ່ນຊິເອົາອອກມາແນວໃດເນາະ. ນັ້ນແຫຼະ ຂອບຄຸນຫຼາຍໆ ທຸກໆກຳລັງໃຈເດີ ທີ່ສົ່ງມາເປັນກຳລັງໃຈໃນເລື່ອງນີ້ເນາະ. ເບິດແລ້ວແຫຼະ ພີ່ນ້ອງຝັ່ງໄທກໍເພິ່ນທັກມາແຊັດມາສົ່ງວິດີໂອມາໃຫ້ເບິ່ງວ່າພົບແລ້ວ ພົບແລ້ວວ່າຊັ້ນ. ພົບດ້ວຍກັນລຽບຮ້ອຍພີ່ນ້ອງເອີຍ. ຂອບຄຸນຫຼາຍໆ ພໍ້ກັນໃໝ່ເດີ. ບັດນີ້ກໍເປັນກຳລັງໃຈໃຫ້ເພິ່ນລຳລຽງອອກມາວ່າ ນັ້ນແຫຼະ ມື້ນີ້ອາດຈະປິດພາລະກິດໄວ້ກ່ອນ ເພາະວ່າມັນມືດແລ້ວພີ່ນ້ອງ ຫຼືວ່າເຂົາເຈົ້າຈະເຮັດວຽກກາງຄືນບໍ່ ຫຼືຈັ່ງໃດກໍລໍເບິ່ງນຳກັນ. ຄັນຝົນບໍ່ຕົກໃສ່ເຂົາກໍຄືຊິໄຄຢູ່ເນາະ. ກໍລໍເບິ່ງ ລໍເບິ່ງນຳກັນ. ນ້ຳຕາພີ່ນ້ອງເອີຍ ນ້ຳຕາໄຫຼ ບໍ່ວ່າເທິງທີມງານກູ້ໄພ ເທິງຄົນຕິດໃນຖ້ຳ ນ້ຳຕາໄຫຼເບິດ ດີໃຈສຸດໆເດ້. ຍັງມີຊີວິດຢູ່ ຍັງມີຊີວິດຢູ່ຫ້າຄົນ ແຕ່ວ່າອີກສອງຄົນບໍ່ຮູ້ໄປໃສ ເສຍບໍ່? ລໍເບິ່ງນຳກັນ ພີ່ນ້ອງ.